ສະບາຍດີທ່ານຜູ້ຊົມ, ມື້ນີ້ກອບໄດ້ມີໂອກາດມາທີ່ສະໜາມຍິງປືນ ເຊິ່ງວ່າເປັນກິລາປະເພດໜຶ່ງທີ່ວ່າມີຄວາມທ້າທາຍຫຼາຍ. ດຽວກອບຈະພາທ່ານຜູ້ຊົມມາຮູ້ຈັກປະເພດປືນ ແລະກະຈະພາທ່ານຜູ້ຊົມໄປຮູ້ຈັກກັບອ້າຍໂຕ້ ແລະເພິ່ນຈະພາເຂົ້າໄປຊົມຫໍພິພິທະພັນ. ທ່ານຜູ້ຊົມ, ກອບກະໄດ້ມາຢູ່ກັບອ້າຍໂຕ້ແລ້ວເນາະ ທີ່ວ່າເພິ່ນຈະພາກອບຍ່າງເລາະຊົມເບິ່ງປືນ ເຊິ່ງວ່າຈະມີປະເພດປືນສະໄໝເກົ່າ ແລະກະສະໄໝໃໝ່ເນາະ. ຊັ້ນຈະເປັນແນວໃດ ດຽວອ້າຍໂຕ້ຈະພາໄປແນະນຳ. ປະເພດປືນສັ້ນນີ້ ປະເພດນີ້ມີປືນສັ້ນ ແລ້ວກໍປືນຍາວ. ໂຕນີ້ແມ່ນພົກພາສະດວກອະເນາະ. ແມ່ນລະ. ປືນທີ່ວ່າລຽງຢູ່ນີ້ແມ່ນມີຫຼາຍປະເທດແມ່ນບໍ່? ມີຫຼາຍປະເທດປະສົມປະສານກັນ, ມີທັງຂອງອາເມລິກາ, ຂອງຣັດເຊຍ, ຂອງເຊັກໂກກໍມີ, ມີຫຼາຍປະເພດ. ປືນທີ່ວ່າການນຳເຮົາໃຊ້ໃນການຕໍ່ສູ້ ພວກປະເທດຊາດທີ່ວ່າເພິ່ນຈະນຳໃຊ້ປືນພວກນີ້ ເປັນອະນຸສາວະລີ, ເປັນຫໍພິພິທະພັນໃຫ້ເຍົາວະຊົນລຸ້ນເກົ່າໄດ້ສຶກສາ, ໄດ້ເບິ່ງວ່າ ທ່ານຜູ້ນຳເຮົາເພິ່ນໃຊ້ອາວຸດໃດແດ່ທີ່ວ່າໃນການຕໍ່ສູ້ກູ້ຊາດ. ອັນນີ້ເປັນຈຸດປະສົງຫຼັກຂອງພວກເຮົາ. ໂຕນີ້ກໍເປັນການດີແນ່ນອນທີ່ວ່າເຮົາໄດ້ເອົາປືນມາວາງແບບນີ້ເນາະ, ເຮັດໃຫ້ຫຼາຍໆຄົນທີ່ວ່າບໍ່ເຄີຍເຫັນ ຫຼືວ່າບໍ່ເຄີຍຮູ້ເນາະ ໄດ້ມາເບິ່ງ ໄດ້ມາສຶກສານະ. ຊັ້ນເຮົາໄປຍ່າງເບິ່ງໂຕນັ້ນ ຄືຮູ້ສຶກແປກໆເນາະ. ໂຕນີ້ຈະເປັນປືນໃໝ່ບໍ່? ໂຕນີ້ຈະເປັນປືນຂອງປະເທດເຊັກໂກຜະລິດ. ໂອ້ ຈະເປັນປືນລຸ້ນໃໝ່ລະ. ປືນພວກນີ້ຈະເປັນປືນທີ່ວ່າເປັນປືນຂະໜາດ 9 ມມ ທີ່ເປັນປືນລຸ້ນໃໝ່ ຜະລິດຈາກປະເທດເຊັກໂກ. ລະໂຊນນີ້ຈະເປັນປືນສະເພາະໃຊ້ໃນການກິລາຍິງ IPSC. ເຈົ້າ. IPSC ນີ້ເປັນສັບຂອງສາກົນ. ຖ້າເປັນສະມາຄົມລາວ ເຮົາຈະເປັນວ່າສະມາຄົມສິລະປະຍຸດ, ສະມາຄົມຍິງປືນສິລະປະຍຸດ ທີ່ເຮົາມີສະໜາມ 35 ສະໜາມ ເພື່ອໃຫ້ນັກກິລາໄດ້ຝຶກຊ້ອມ, ນັກກິລາທີມຊາດທີ່ຍິງ IPSC ໄດ້ຝຶກຊ້ອມ ແລະ ເຮົາຈະມີການແຂ່ງຂັນໃນກາງເດືອນ 10 ເປັນເລເວວ 3. ເດືອນ 10 ຊິມານີ້ບໍ່? ເຈົ້າ ແມ່ນ ເດືອນ 10. ໂອ້ ເຈົ້າ ທ່ານຜູ້ຊົມ ແລະ ກອບກໍໄດ້ພາທ່ານຜູ້ຊົມມາຮູ້ຈັກປະເພດປືນແລ້ວເນາະ. ດຽວຈັກໜ່ອຍກອບຈະພາທ່ານຜູ້ຊົມເຂົ້າໄປສະໜາມຍິງປືນ ໄປເບິ່ງເນາະວ່າຈະເປັນຈັ່ງໃດ. ດຽວອ້າຍໂຕ້ເພິ່ນຈະພານຳເຂົ້າໄປ. ເຮົາໄປກັນເລີຍ. ກິລາ IPSC ນີ້ມັນເປັນໃຊ້ລູກປືນຂະໜາດ 9 ມມ ຈະອັນຕະລາຍກວ່າຈຸດ 22 ໜ້ອຍໜຶ່ງ. ຕ້ອງມີຄູຝຶກປະຈຳເພື່ອຝຶກແອບ ຈະໃຫ້ນັກກິລາເປັນຕັ້ງແຕ່ເບສິກ ພື້ນຖານຄວາມປອດໄພທຸກຢ່າງ. ເພາະວ່າ IPSC ນີ້ສຳຄັນຫຼັກໆແມ່ນຕ້ອງມີຄວາມປອດໄພມາກ່ອນ. ເປັນຈັ່ງໃດ ຄວາມຮູ້ສຶກໃນການຍິງປືນເມື່ອກີ້ນີ້? ກະຕື່ນເຕັ້ນ ແລ້ວກະບີບຫົວໃຈດີເນາະ, ຍິງປືນມັນກະມີຄວາມຕື່ນເຕັ້ນໄປນຳຢູ່ແຫຼະ. ສຳລັບການຍິງປືນເນາະ ໃນເຮົາຕັ້ງມື້ນີ້ ຖືວ່າເຮົາໃຊ້ຈຳນວນປືນທັງໝົດຫົກຊະນິດໃນການຍິງເນາະ, ເຊິ່ງຈະເລີ່ມດ້ວຍໂຕນີ້ເປັນປືນລູກຊອງ ທີ່ໃຊ້ຍິງສະເພາະເປົ້າເຫຼັກ, ອັນນີ້ກໍເປັນລູກຊອງໂອໂຕ້. ອັນນີ້ໃຊ້ຍິງແຂ່ງຂັນ ແລ້ວກະຊິມີປະເພດປືນສັ້ນ, ປືນສັ້ນກະມີຂະໜາດ 9 ມມ ແລ້ວກະຂະໜາດ ຫຼາຍຂະໜາດເນາະ ແລ້ວແຕ່ເຮົາຊິເລືອກໃຊ້ສຳລັບປືນສັ້ນ. ອັນນີ້ເປັນປືນສັ້ນ ແລ້ວກະຕໍ່ມາ ໂຕນີ້ຊິເປັນປືນຍາວຈຸດ 22 ໂອໂຕ້. ອັນນີ້ໃຊ້ຍິງສຳລັບຍິງແຜ່ນເຫຼັກ ທີ່ວ່າເປັນຍິງສະປີດ, ອັນນີ້ໃຊ້ຍິງແຜ່ນເຫຼັກ. ນີ້ກະ .22 ເປັນປືນສັ້ນ .22 ຍິງ ວິທີການຍິງກໍຄືປືນສັ້ນທົ່ວໄປ ເປັນໂອໂຕເມຕິກ ຍິງໄດ້ເລີຍ. ໂດຍ. ຈະຂໍໃຫ້ຈັບປືນກ່ອນຊະ ເລີ່ມຈາກການຈັບປືນ ຈັບປືນຕ້ອງຈັບຂຶ້ນໃຫ້ເຕັມ ມືຂຶ້ນໃຫ້ເຕັມ ໃຫ້ສຸດ ໃຫ້ສຸດກັບບ່ອນນີ້ ໃຫ້ແທກກັນເນາະ ອີກມືໜຶ່ງ ອີກມື ມືເບິ່ງນີ້ ມືເບິ່ງບໍ່ຖະໜັດນີ້ ຈັບ ບໍ່ ໂປ້ຕ້ອງເອົາມາໃຫ້ ເລີ່ມໃສ່ລູກ ຕໍ່ໄປນີ້ ຢືນ ໂອ້ຍ ທ່ານຜູ້ຊົມ ຕື່ນເຕັ້ນຫຼາຍເນາະ ເມື່ອກີ້ນີ້ໄດ້ໄປຈັບປືນກໍຍັງສັ່ນໆແລ້ວ ພໍດີຝົນກະຕົກໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງເນາະ ແຕ່ວ່າໃຈເຮົາກະຕ້ອງສູ້ ຕ້ອງ ມື້ນີ້ເນາະ ອ້າຍໂຕ້ເພິ່ນກະໄດ້ພາເຂົ້າມາຮູ້ຈັກສະໜາມຍິງປືນ ແລ້ວກະໄດ້ພາຍ່າງເລາະເບິ່ງສະຖານທີ່ຫັ້ນແຫຼະເນາະ ແລ້ວນອກຈາກນັ້ນກໍຍັງມີຮ້ານກາເຟເນາະ. ເຈົ້າ ມີທັງຮ້ານກາເຟ ມີລົດໄຟຟ້າ ແມ່ນບໍລິການໃຫ້ແຂກທີ່ເຂົ້າມາໃຊ້ບໍລິການໃນສະໜາມເຮົາ. ເຈົ້າ ທ່ານຜູ້ຊົມ ແລ້ວກໍກະໄດ້ພາມາຮູ້ຈັກສະໜາມທີ່ນີ້ ແລ້ວກະຄືອ້າຍໂຕ້ເພິ່ນເວົ້າໃຫ້ຟັງແຫຼະເນາະ ທ່ານໃດທີ່ວ່າຢາກມາກໍສາມາດມາໄດ້ ເພາະວ່າກິລາແບບນີ້ເປັນກິລາທີ່ວ່າມີຄວາມທ້າທາຍ ແລ້ວກະຕື່ນເຕັ້ນຫຼາຍເນາະ. ສຳລັບມື້ນີ້ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ ສະບາຍດີ.